ເອົາ ພີ່ນ້ອງເອີຍ ບ່າວຫຼ້າກະຈະໄດ້ອອກເດີນທາງໄປກັບຊ່າງເພິ່ນ. ເອົາ ສະບາຍດີເດີຊ່າງເດີ. ເປັນຈັ່ງໃດເຮົາມື້ນີ້ ຊິອອກເດີນທາງໄກເຕີບໄປເນາະ? ໄກເຕີບແລ້ວ ພະລານນີ້ ພະລານພຸ້ນ. ແມ່ນ ເອົາ ລົດຊິງມັນຢູ່ພະລານພຸ້ນເນາະ. ຢູ່ພະລານ. ເອົາ ໄປຈັ່ງໃດຜູ້ໃດ ລົດເຈົ້າຂີ່ເປັນບໍ່? ຂ້ອຍຊິຂໍຖອນທ້າຍ. ເປັນ ເປັນຢູ່. ເອົາ ໄປ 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 ເຈົ້າ ເອົາມາ. ພີ່ນ້ອງເອີຍ ເອົາເລີຍ ພີ່ນ້ອງເອີຍ ກໍໄດ້ມາແວະ ມາຢ້ຽມມາຢາມ ຢູ່ດີມີແຮງເນາະ. ໂດຍ ໂດຍ ໂດຍ. ປາດເຕີ ບໍ່ໄດ້ມີຫຍັງມາຝາກເດີມື້ນີ້ ມີແຕ່ຫົວໃຈຊື່ ຂອບໃຈຫຼາຍຢູ່ ເພິ່ນແລ້ວກໍຄິດຮອດຢູ່ ເພາະວ່າມື້ນີ້ຫາຂະມັງແຮງຫັ້ນນະ. ຊິໄປສັ່ງເອົາລົດຊິງ ໄປສັ່ງເອົາລົດຊິງ ແຕ່ວ່າມັນຢູ່ເມືອງພະລານພຸ້ນເບາະ? ໂອ້ ຕີນຮົ່ວເລີຍ ບໍ່ຮູ້ວ່າໄປຢຽບຫຍັງມາເນາະ ຕ້ອງປ່ຽນໃສ່ໃໝ່ກ່ອນພີ່ນ້ອງເອີຍ. ເປັນນ້ຳຢາງກັດບໍ່? ຄືວ່າຊື້ຢາງໃໝ່ໆໜຶ່ງ ໃສ່ມັນບາງບໍ່? ໃສ່ນອກຢາງບໍ່? ບໍ່ຊ່າງ. ແມ່ນ ປ່ຽນໃໝ່ໆເດ້ນີ້ ປະມານ ໄດ້ຢູ່ປະມານ 3 ເດືອນ. ເອົາ ພີ່ນ້ອງເອີຍ ບ່າວຫຼ້າກະຈະໄດ້ອອກເດີນທາງໄປກັບຊ່າງເພິ່ນ. ເອົາ ສະບາຍດີເດີຊ່າງເດີ. ເປັນຈັ່ງໃດເຮົາມື້ນີ້ ຊິອອກເດີນທາງໄກເຕີບໄປເນາະ? ໄກເຕີບແລ້ວ ພະລານນີ້ ພະລານພຸ້ນ. ແມ່ນ ເອົາ ລົດຊິງມັນຢູ່ພະລານພຸ້ນເນາະ. ຢູ່ພະລານ. ເອົາ ໄປຈັ່ງໃດຜູ້ໃດ ລົດເຈົ້າຂີ່ເປັນບໍ່? ຂ້ອຍຊິຂໍຖອນທ້າຍ. ເປັນ ເປັນຢູ່. ເອົາ ໄປ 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 ເຈົ້າ ເອົາມາ. ພີ່ນ້ອງເອີຍ ເອົາເລີຍ ໃຫ້ທາງຊ່າງຂັບມາເລີຍ ຕິດເອົາ. ໂອ້ ມາແລ້ວພຸ້ນ ໄປແລ້ວພີ່ນ້ອງເອີຍ ນີ້ ອອກເດີນທາງເນາະເຮົາເນາະ. ໄປພີ່ນ້ອງ ໄປເບິ່ງກັນເລີຍ ອາໂລຊິງ ພີ່ນ້ອງວ່າຊິເປັນຈັ່ງໃດພີ່ນ້ອງເອີຍ. ໂອເຄ ໄປໃສ່ນ້ຳມັນລົດກ່ອນອັນດັບແລກ ໄປ ເອົາ ອອກເດີນທາງກ່ອນພີ່ນ້ອງ. ນີ້ ໄປໃສ່ນາທອງກໍໄດ້ເນາະ. ອໍ ພີ່ນ້ອງເອີຍ ປະມານ 40 ກິໂລ ໄປກັບກໍໄດ້ 80. ມື້ນີ້ຫຼັງທ່ຽງພຸ້ນແຫຼະ ຊິໄດ້ກັບມາພີ່ນ້ອງເອີຍ. ໂທ ການເດີນທາງກະຝົນພີ່ນ້ອງເອີຍ ມືດຟ້າມືດຝົນ. ໂທ ເອົາ ໂອເຄພີ່ນ້ອງເອີຍ ໄປພໍ້ກັນຂ້າງໜ້າເລີຍພີ່ນ້ອງ. ເອົາ ພີ່ນ້ອງເອີຍ ໃສ່ນ້ຳມັນກ່ອນອອກເດີນທາງພີ່ນ້ອງເອີຍ ເພາະວ່າມັນ 40 ກວ່າກິໂລພີ່ນ້ອງເນາະ. ເທົ່າໃດເນາະ? 70 ຮະ? 78 ພັນ. ແຈ້ງກະລ້ຽງ ເອົາເລັວ ປິວເລີຍ ໄປເລີຍ ເອົາ ເງິນກໍບໍ່ຢາກຢູ່ນຳເຈົ້າຂອງພີ່ນ້ອງເອີຍ ປິວ. ເອົາ ພີ່ນ້ອງເອີຍ ຈະໄດ້ເດີນທາງກ່ອນເນາະ ເຮົາກໍລົດກ່ອນເນາະ ກໍຈະໃຫ້ທາງຊ່າງເພິ່ນເປັນຊູເຟີມື້ນີ້ເນາະ ຊຽນຢູ່ດອກເນາະ. ບໍ່ຊຽນບໍ່ໄດ້ກໍບໍ່ລົງເອົາ. ໂອເຄ ໄວ້ໃຈໄດ້ເລີຍຊ່າງວ່າ. ເອົາ ຂອບໃຈເດີ. ເອົາ ພີ່ນ້ອງ ອອກເດີນທາງກັນຕໍ່ເລີຍ. ດີຊ່າງເອົາເຂົ້າ ເອົາ ພີ່ນ້ອງເອີຍ ເດີນທາງກ່ອນພີ່ນ້ອງ. ພຸ້ນ ທາງລົດໂດຍສານກໍໄປແລ້ວພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ອອກຮອດທາງອັນໃຫຍ່ກັນ ກະຊິຣີວິວເສັ້ນທາງອັນ ຈາກອັນຈຸດຊຸມລຳທວຍພີ່ນ້ອງເອີຍ ໄປຫາເມືອງພະລານໄຊ ວ່າມັນຊິເປັນຈັ່ງໃດແດ່ພີ່ນ້ອງເອີຍ ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງ. ນີ້ເນາະພີ່ນ້ອງເນາະ ເສັ້ນທາງລະຫວ່າງຈຸດຊຸມຮາບ້ານດົງມົດນີ້ກະຊິຖືກປະມານ 10 ໂລ 10 ຫຼັກບໍ່ 12 ຫຼັກເນາະ ຈຸດຊຸມຮາດົງມົດພີ່ນ້ອງເອີຍ ບ້ານດົງມົດ ເມືອງຊົນນະບູລີເນາະ ກໍປະມານ 12 ກິໂລ. ໂອ້ ພີ່ນ້ອງ ໜ້າຝົນ ໜ້າຝົນນີ້ມັນລຳບາກຫຼາຍພີ່ນ້ອງ ຝົນກຳລັງປ່ອຍໆລົງມາຢູ່ພີ່ນ້ອງເອີຍ. ໄລຍະທາງກໍ 40 ກິໂລ ບໍ່ທຳມະດາເນາະ. ວ້າວ ລົດໃຫຍ່ໄປນີ້ກໍລຳບາກແດ່ພີ່ນ້ອງເອີຍ ມັນຕ້ອງລົດຈັກລຸຍຂີ້ຕົມຢ່າງດຽວພີ່ນ້ອງເອີຍ. ແລະກະຈາກອັນບ້ານດົງມົດອອກໄປຫາອັນທາງດຳນີ້ກໍປະມານຢູ່ 10 ນີ້ບໍ່ ປະມານ 10 ກິໂລເນາະ. ເອົາ ພີ່ນ້ອງເອີຍ ເຮົາໄດ້ປຶກສາເອົາ ບາດນີ້ຈາກອັນທາງດຳໄປຫາອັນພະລານກະພໍດີ 20 ກວ່າ ໄກພໍສົມຄວນ. ນີ້ໄລຍະທາງ ຊ່ວງນີ້ໜ້າຝົນມັນກະຊິລຳບາກແດ່ພີ່ນ້ອງເອີຍ. ເອົາ ໂອເຄ ໄປຮອດດົງມົດ ດຽວຊິຣີວິວໃຫ້ທຸກຄົນໄດ້ເບິ່ງອີກທີໜຶ່ງພີ່ນ້ອງ. ເອົາ ພີ່ນ້ອງເອີຍ ກະເດີນທາງມາຮອດອັນທາງ ອັນຕະລາຍເລີຍ ເຈັບປະກົດພີ່ນ້ອງເອີຍ. ບໍ່ເປັນຫຍັງ ໄປເລື້ອຍໆ. ອັນນີ້ກະຄືບ້ານດົງມົດແມ່ນບໍ່? ເດີນທາງມາຮອດບ້ານດົງມົດພີ່ນ້ອງເອີຍ. ໂອ້ ຍັງອີກປະມານ 30 ກິໂລເນາະ ເຮົາກະໄດ້ 10 ກິໂລແລກ 10 ກິໂລແລກເນາະ. ອີກ 30 ກິໂລ. ຝົນກໍຕົກປ່ອຍໆ ພີ່ນ້ອງເອີຍ. ນີ້ບ້ານທັງໝົດ ນີ້ບ້ານ ເປັນຄື້ນແທ້ເລີຍ. ໃຫ້ເບິ່ງວິວທຳມະຊາດຍາມຝົນ. ເຮົາເຂົ້າມາໃນບ້ານເຂົາແລ້ວພີ່ນ້ອງເອີຍ. ແຕ່ທາງນີ້ມັນຊິເປັນສາມແຍກພີ່ນ້ອງເອີຍ. ທາງໜຶ່ງແຍກລົງເມືອງຊົນ, ທາງໜຶ່ງແຍກອັນໄປເມືອງພະລານ ເມືອງພີນພີ່ນ້ອງເອີຍ. ໜ້າຝົນກໍຊິເປື້ອນປະມານນີ້ແຫຼະພີ່ນ້ອງ. ນີ້ເປັນສາມແຍກພີ່ນ້ອງເອີຍ. ເຮົາຊິລ້ຽວຂວາໄປເມືອງພະລານໄຊພີ່ນ້ອງ. ໂອ້ ທາງເພິ່ນເຮັດດີແລ້ວເນາະ ເນາະ. ສະປີດໄດ້ຕົວະນີ້. ໄດ້. ໂອ້ ພີ່ນ້ອງເອີຍ ເພິ່ນໄດ້ລີດທາງໃໝ່ເລີຍ. ເອົາ ໂອເຄພີ່ນ້ອງ ໄປພໍ້ກັນຢູ່ທາງດຳພີ່ນ້ອງ. ໄປຮອດເຮືອນລຸງໂຈ້ຍຊິຣີວິວໃຫ້ໃໝ່ພີ່ນ້ອງເອີຍ. ທາງນີ້ກໍໄປເຮືອນລຸງໂຈ້ຍພີ່ນ້ອງເອີຍ. ນີ້ກະໄລຍະທາງຈາກບ້ານດົງມົດໄປຫາບ້ານລຸງໂຈ້ຍພີ່ນ້ອງເອີຍ ກະເປັນໄລຍະທາງປະມານ 7-8 ກິໂລ ຈາກດົງມົດຫາບ້ານລຸງໂຈ້ຍ. ອັນນີ້ເຮົາກະຊິເຂົ້າໄປບ້ານລຸງໂຈ້ຍແຫຼະພີ່ນ້ອງເອີຍນີ້. ໂອ້ ເພິ່ນຫາກະເຮັດເດ້ເນາະ ເຮັດທັນແລ້ວແລ້ວນີ້. ໂອ້ ຊິຈອດກັນແລ້ວຕົວນີ້. ອໍ ນີ້ເພິ່ນກຳລັງເຮັດທາງຢູ່ພີ່ນ້ອງເອີຍນີ້ ພາກທະເລ ເພິ່ນຊິເຮັດທາງເຮືອນລຸງໂຈ້ຍພຸ້ນແຫຼະເນາະ. ສຸດແທ້ເພິ່ນຊິເຮັດອັນໃດນີ້ ທາງຢາງເນາະ. ໂອ້ຍ ເພິ່ນຊິເຮັດທາງຢາງໄດ໋ພີ່ນ້ອງເນາະ. ເພິ່ນມີຫີນມີນຳມາລົງນະ ສົງໄສເພິ່ນເຮັດທາງຢາງຕໍ່ໄປນີ້ພີ່ນ້ອງເອີຍ. ທາງຢາງຫາເມືອງຊົນເນາະ. ໂອ້ ມ່ວນເລີຍພີ່ນ້ອງເອີຍ. ນີ້ ເພິ່ນຊິເຮັດທາງຢາງແຫຼະພີ່ນ້ອງເອີຍ. ເຂດນີ້ບາດນີ້ ເ ຈອດກັນແລ້ວພີ່ນ້ອງ ນີ້ ເພິ່ນກໍມີການກໍ່ສ້າງເສັ້ນທາງເນາະ ເພິ່ນຊິເຮັດທາງຢາງພີ່ນ້ອງເອີຍ ເພິ່ນຊິເຮັດທາງຢາງໂຕນີ້ຊອດໃສ່ທາງດຳເນາະ. ໂອ້ ນີ້ພີ່ນ້ອງ ຄັກອີ່ຫຼີບາດນີ້ ໂອ້ ງາມເລີຍເດ້ ທາງໃດ ອັນທາງດຳແລ້ວນີ້. ອໍ ໂທ້ ພີ່ນ້ອງເອີຍ ນີ້ລົດເພິ່ນກະ ນີ້ ຄັກໆໆ ນີ້ ເພິ່ນເລີ່ມປະສົມອັນນັ້ນເນາະ ປະສົມຫີນ ປະສົມຫີນ ຫີນກັບທາງແດງໃຫ້ມັນເຂົ້າກັນ ແລ້ວເຮັດທາງດຳພີ່ນ້ອງເອີຍ. ໂອ້ ຄັກໆໆ ເອົາ ພີ່ນ້ອງ ໃກ້ຊິຮອດເຮືອນລຸງໂຈ້ຍແລ້ວ. ອັນນີ້ກະຂ້າງໜ້ານີ້ກະເປັນໝູ່ບ້ານລຸງໂຈ້ຍພີ່ນ້ອງເອີຍ. ນີ້ ກຳລັງພັດທະນາຢູ່ບັດນີ້ເນາະ. ຄັກແລ້ວ ຄັກແລ້ວ ໂອ້ ມີລົດໃຫຍ່ມາໃຫ້ພີ່ນ້ອງ. ນີ້ ເຮັດທາງຢາງແລ້ວລົດໃຫຍ່ທ່ຽວໂລດເນາະ. ອໍ ຄວັນ ຮ້ອນເດີ ຮ້ອນເດີ ເບິ່ງຂອງທາງນະ. ອັນຕະລາຍເລີຍ. ໄປແວະຫຼິ້ນນຳລຸງໂຈ້ຍໜ້ອຍໜຶ່ງເນາະ. ເອົາ ພີ່ນ້ອງ ໂອ້ ຂໍຜ່ານກັນແລ້ວພີ່ນ້ອງເອີຍ. ຄັກໆໆ ແບບນີ້. ນີ້ພີ່ນ້ອງເອີຍ ເພິ່ນກໍຊິເລີ່ມເຮັດທາງຢາງເນາະ. ເຮັດທາງຢາງໃຫ້ ໂອ້ຍ ຄັກແລ້ວ. ຈະເລີນເນາະ. ນີ້ກໍຄືບ້ານລຸງໂຈ້ຍພີ່ນ້ອງເອີຍ. ບ້ານອັນນີ້ ມາສະໜູນໄຊເນາະ ເມືອງພະລານໄຊພີ່ນ້ອງເອີຍ. ແລ້ວເຮົາຈະໄປແວະຫຼິ້ນນຳລຸງໂຈ້ຍອີກ ມີຫຍັງໄປຝາກເພິ່ນໄດ້ມື້ນີ້ເນາະ ມີແຕ່ເອົາແຕ່ໃຈໄປຝາກເພິ່ນຊື່ໆເນາະ. ບໍ່ຮູ້ເພິ່ນຊິວ່າຈັ່ງໃດ ບໍ່ວ່າເພິ່ນຢູ່ເຮືອນຫຼືບໍ່ ໄປລຸ້ນກັນພີ່ນ້ອງ. ເຂົ້າມາໃນໝູ່ບ້ານເພິ່ນແລ້ວແຫຼະ. ນີ້ພີ່ນ້ອງເອີຍ ອັນນີ້ກໍຄືບ້ານລຸງໂຈ້ຍພີ່ນ້ອງເອີຍ. ຄົນຖາມຫຼາຍໆ ຄົນທັກທາຍຫຼາຍຢູ່ພີ່ນ້ອງ. ແລ້ວເຮົາກໍຈະໄດ້ເຂົ້າໄປແວະເພິ່ນ ຫາເພິ່ນ ວ່າເພິ່ນຢູ່ດີມີແຮງຢູ່ບໍ່ ເປັນຈັ່ງໃດເນາະ. ບໍ່ໄດ້ພົບພໍ້ກັນຫຼາຍເດືອນແລ້ວ. ບັນຍາກາດກັບຝົນປ່ອຍໆເນາະ. ນີ້ແຫຼະພີ່ນ້ອງ ຂ້າງໜ້ານີ້ແຫຼະ ເປັນບ້ານອັນລຸງໂຈ້ຍພີ່ນ້ອງເອີຍ ຫຼືວ່າເປັນເຮືອນລຸງໂຈ້ຍພີ່ນ້ອງເອີຍ. ແລ້ວຈະໄປຢ້ຽມຢາມເພິ່ນກ່ອນ ວ່າເປັນຈັ່ງໃດເນາະ. ຕັ້ງແຕ່ຂຶ້ນເຮືອນໃໝ່ພຸ້ນແຫຼະພີ່ນ້ອງ ບໍ່ລະມາຢ້ຽມຢາມເພິ່ນ. ອັນນີ້ກໍເກືອບຈະຮອດເດືອນພີ່ນ້ອງເອີຍ ບໍ່ຮູ້ວ່າເພິ່ນເປັນຈັ່ງໃດ. ໂອ້ໂຫ ນີ້ພີ່ນ້ອງເອີຍ ຊ່າງຮູ້ບໍ່ເຮືອນໂຈນ. ໂອ້ ຮູ້ອີກເນາະ. ໂອ້ ພຸ້ນ ເອົາ ແວະ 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 ໃສ່ແວ່ນນີ້ໄດ໋ຜູ້. ແວະ ແວະກ່ອນ ແວະກ່ອນ. ໂອ້ຍ ດູຄັກນີ້ ພີ່ນ້ອງເອີຍ ດຳເຮົາໄດ້ຢູ່ບໍ່ເນາະ? ເປັນແນວໃດບາດນີ້? ຂໍເຂົ້າແດ່ເດີ. ຈຳກັນໄດ້ຢູ່ບໍ່ນີ້? ເອີ ວ້າຍ ແມ່ນຄິດວ່າລືມກັນແລ້ວໃດ໋ ແຕ່ເຫິງພີ່ນ້ອງ. ເອົາ ເປີດປະຕູກໍຍາກ. ອໍ ຈຳກັນໄດ້ຢູ່ຕິ? ປາດເທີ ເປັນຈັ່ງໃດ? ໂອ້ ສະບາຍດີເດີ ສະບາຍດີ. ເທິງຢູ່ຫ້ອງເພິ່ນ ວ່າຊິໂທໄປ ເອົາແລ້ວ ລືມແລ້ວ ໄປຫາບ້ານນາທອງກໍລືມ ບໍ່ ວ່າ ພີ່ນ້ອງເອີຍ ກໍໄດ້ມາແວະ ມາຢ້ຽມມາຢາມ ຢູ່ດີມີແຮງເນາະ. ໂດຍ ໂດຍ ໂດຍ. ປາດເທີ ບໍ່ໄດ້ມີຫຍັງມາຝາກເດີມື້ນີ້ ມີແຕ່ຫົວໃຈຊື່ ຂອບໃຈຫຼາຍ ເຫິງແລ້ວກໍຄິດຮອດຢູ່ ເພາະວ່າມື້ນີ້ຫາຂະໝັງແຮງຫັ້ນນະ ຊິໄປສັ່ງອາໂລຊິງ ໄປສັ່ງອາໂລຊິງ ແຕ່ວ່າມັນຢູ່ເມືອງໂຄລານພຸ້ນເບາະ? ເອີ. ໂອ້ ພຸ້ນລະ ເຮົາກໍຊິໄດ້ເຂົ້າໄປເມືອງໂຄລານ ທາງແວງນາແກ ບ້ານອັນໃດ? ຢູ່ໃກ້ໆເຮົານີ້ບໍ່ ຫຼືໄກເຕີບ? ໄກເຕີບແຫຼະ ສະໄໝນາແກ ທາງແວງນາແກ ບ່ອນກະຕັດອາໂລຊິງນະ. ຮູ້ບໍ່ນາແກ ບ້ານນາແກ? ໂອເຄຊະ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ກໍໄດ້ມາແວະ ເດີນທາງມາຕັ້ງແຕ່ຈຸດຊຸມລຳທວຍມານີ້ກໍ ຫ້ວຍ ປະມານ 20 ກິໂລເນາະ. ໂດຍ. 20 ກິໂລນີ້ແຫຼະພີ່ນ້ອງເອີຍ 20 ກວ່າໆ ຫຼືວ່າ 10 ກວ່າໆບໍ່? ໂອ້ຍ ພຸ້ນລະ 10 ກວ່າ ເນາະ ເກືອບ 20 ເນາະ. ເພາະອອກໄປນີ້ກໍຍັງໜ້ອຍດຽວໜຶ່ງກໍພໍດີ 20 ໂລນະ ປະມານ 17 18 ເນາະ. ເອີ ປະມານ 17 18 ກິໂລພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່ລູກ? ກິນແລ້ວ ກິນແລ້ວ. ກັບເຈົ້າເດ້ ເປັນໃດ ຢູ່ດີມີແຮງເນາະ? ເອີ ໂດຍ ໂດຍ. ເປັນໃດ ສາຍຝົນໄປທາງໃດ? ໄປນຳບ່າວແຊນ ເພິ່ນມາເອົາວານນີ້. ໄປເຮັດຫຍັງນະ? ໄປໄຖນາ. ໄປໄຖນາ? ເອີ. ໂອ້ ເພິ່ນຮັບຈ້າງໄຖນາ ເຂົາຮູ້ວ່າເພິ່ນນັກໄຖນາ ຊ່າງກໍຊິຈ້າງເພິ່ນແຫຼະ ເຂົາໄຖນາເປັນ. ປະມານນັ້ນ ໃຫ້ເພິ່ນຮູ້ແດ່ ມັນຢູ່ໃນນີ້ມັນບໍ່ມີບ່ອນເຮັດນາ. ໂອ້ ເຂົາວ່າຊັ້ນນະ. ເຂົາຮູ້ວ່າຢາກເຮັດໄຮ່ເຮັດນາກໍ ອັນຊິຈ້າງເພິ່ນແຫຼະຊະ ບໍ່ຮູ້ວ່າເພິ່ນຢາກໄຖນາ. ໃຫ້ເພິ່ນໄປ ບໍ່ແມ່ນຮັບຈ້າງແລ້ວ ໄປຊ່ວຍເພິ່ນ ໄປຊ່ວຍເພິ່ນລ້າໆແລ້ວ. ໄປຊ່ວຍລ້າ ໆ. ເອີ. ເອົາ ຄືຊິດີແທ້. ເອີ ກໍໄດ້ຊ່ວຍ ເອົາລາກໍ ເອີ ຊິນາກໍໄປຊ່ວຍຄືກັນ. ບໍ່ ເຮົາຫາບໍ່ໄດ້ຊ່ວຍລ້າໆດອກ ເຮົາຊິໃຫ້ເງິນ ເຮົາຊິໃຫ້ເຂົ້າພ້ອມຫັ້ນຕິ ແບ່ງເຂົ້າໃຫ້ອີກເນາະ. ໂດຍ. ເອົາ ພີ່ນ້ອງ ກະຊິອັບເດດໃນເຮືອນຊານເພິ່ນໜ້ອຍໜຶ່ງ ພີ່ນ້ອງເອີຍ ກະຊິໄດ້ເດີນທາງກ່ອນເນາະ ກໍໄປເບິ່ງເຄື່ອງປູກຂອງຝັງເພິ່ນກ່ອນ ພີ່ນ້ອງເອີຍ. ເປັນຈັ່ງໃດ? ໂອ້ ໝາກຫຸ່ງໃຫຍ່ແລ້ວເນາະນີ້ເນາະ ມາພີ່ລຸງຈ້ອຍ. ໂອ້ ປູກໝາກຫຸ່ງແຫຼະພີ່ນ້ອງເອີຍ. ປາດໂທ້ ນີ້ພີ່ນ້ອງເອີຍ. ເອົາ ພີ່ນ້ອງ ໃຫ້ລຸງຈ້ອຍພາໄປເລາະເບິ່ງສວນກ່ອນ. ເປັນໃດ? ໂອ້ ຫົວສີໄຄກໍງາມເນາະ. ຫົວສີໄຄກັນ. ເອີ ໂອ້ ອັນນີ້ກຳລັງເລີ່ມສັບຫຍ້າສັບຝຸ່ນບໍ່? ເອີ. ສັບຝຸ່ນອອກເດີບາດນີ້ເດີ. ລອງສັບອອກ. ເອີ ສັບອັນນີ້ ເອົາ ລົກ. ໂອ້ ລົກ ເນາະ. ເອີ ລົກອອກ ສັບອອກ. ມີຫຍັງບໍ່ເປັນ? ບໍ່ເປັນ ໝາກເຜັດ ໝາກພິກ. ເອີ ຕາຍ. ໂອ້. ອັນນີ້ໝາກບົວກັບໝາກເຜັດກັບໝາກອັນນັ້ນ. ເອີ. ໃສ່ຝຸ່ນກໍຝົນຕົກເລີຍເດ້ ຝົນຕົກເລີຍ. ເອີ ໃສ່ຝຸ່ນ ຕ້ອງລົກຫຍ້ານຳແດ່ນີ້. ເອີ. ໝາກພິກ ໝາກເຂືອ ໝາກເຂືອເປັນຢູ່. ເປັນແລ້ວ. ຫົວສີໄຄແຕກກໍຂະໜາດເນາະ. ເອີ. ເຂົາຖ້າຢູ່ ແຕ່ວ່າກໍໜໍ່ໄມ້ນີ້ນະພີ່ນ້ອງເອີຍ ນີ້ ດຽວໄປເບິ່ງກໍໜໍ່ໄມ້ ໄປເບິ່ງກ່ອນພີ່ນ້ອງ ເປັນແນວໃດ? ປາດໂທ້. ບອກແລ້ວ ບອກລືມເບີໂທ ບອກລະ ອະໄລ ມັນຊິໄປອອກວ່າ ຊິໄປຫາມາໃນນີ້ ເບີໂທຈົດໄວ້ນີ້. ເອີ. ໂອ້. ເອີ ເນາະ ກະໂອເຄ ຕົ້ນພ້າວ ຕົ້ນຫຍັງ ໝາກໂມນີ້ ຂ້ອຍບອກ ໝາກແຕງຄືບໍ່ປູກອັນນີ້ ຂ້ອຍວ່ານີ້. ເອີ. ເອົາໝາກແຕງໃຫ້ມາປູກ. ເອີ ໝາກແຕງກໍໃສ່ແລ້ວນີ້ ໃສ່ແລ້ວບໍ່ເປັນ. ເອີ. ຍັງບໍ່ທັນອອກ. ໂອ້ ແນວໃດກວ່າພີ່ນ້ອງເອີຍ ບາດນີ້. ເອີ ໃໝ່ ນີ້ ໂອ້ ກຳລັງຊິເປັນເນາະ. ກໍເກີດໜໍ່ໄດ້ເນາະ. ເອີ. ດຽວມີໂອກາດວ່າງໆ ໄດ້ມາແວະເທື່ອໜ້າ ກໍຊິໄດ້ຖືມາຝາກເດີ. ໂດຍ. ເອົາ ສູ້ໄປຄືເກົ່າເດີລຸງໂຈ້ເດີ. ໂດຍ. ຊຸມເຮົາກໍຊິໄດ້ເດີນທາງກ່ອນເດີລຸງເດີ. ໂດຍ. ມາຢ້ຽມມາຢາມບໍ່ດົນປານໃດກັນເນາະ. ໂດຍ ໂດຍ. ພີ່ນ້ອງ ເຮືອນຊານເພິ່ນ ພີ່ນ້ອງເອີຍ ພໍດີຄິດຮອດຄິດເຖິງເພິ່ນ. ໂອ້ ຄິດຮອດຄິດເຖິງ ອັນນີ້ກໍແມ່ນນ້ອຍ ຜ່ານມາກໍເລີຍມາຢ້ຽມເຢຍນ. ວັນນີ້ກໍທາງອອກເດີ. ໂດຍ. ທາງອອກ ໂອ້ ໝາກໂມ. ພໍຊິລົກເອົາ ກໍວ່າທາງມັນຊິປົ່ງອີກລະ. ລົກເອົາຊະ ລົກເອົາ. ເປັນແນວໃດ ຢູ່ດີມີແຮງ? ໂດຍ ໂດຍ. ໄປເຮັດຮົ້ວເຮັດສວນຢູ່ບໍ່ປັດຈຸບັນນີ້? ເອີ. ເອີ ໄປມັນກໍພໍໄປຫາພຸ້ນນາທອງພຸ້ນນັ້ນ. ເອີ ວ່າຊິໂທຫາລູກແລ້ວ ບໍ່ຈັກເບີແລ້ວ. ກໍເຂົ້າໄປຫຼິ້ນຢູ່ຫັ້ນ. ເອີ ເຂົ້າໄປໂລດ. ຕາຍແລ້ວວ່າ. ເອີ ໝາກຫຸ່ງກໍເລີ່ມໃຫຍ່ເນາະ. ໂດຍ. ໝາກເຂືອໝາກອັນນັ້ນກໍເລີ່ມໃຫຍ່ເບິດແລ້ວພີ່ນ້ອງເອີຍ. ເອົາ ແລ້ວ ອັນນີ້ເຂົ້າຂອງໃຜນີ້ຮະ? ຂອງຄົນອັນນັ້ນນະ ບັກອັນນັ້ນນະ. ໂອ້ ບັກຂຶ້ນມາມັນ ລືມ. ມັນລືມ ນີ້ ໝາກອັນກໍໃຫຍ່ເລີຍ. ໝາກອັນນີ້ພີ່ນ້ອງ ໝາກຕິ້ວ ໝາກເຕີ້ວ ມີຄົບເບິດ ນີ້. ເນາະ ປ້າ ພີ່ນ້ອງເອີຍ ກັບມາຢ້ຽມເພິ່ນໃໝ່ ເປັນຈັ່ງໃດເຮືອນຊານ? ເອີ ຜັກຂາດກໍແລ້ວ. ຮະ? ຜັກຂາດກໍ ຜັກຂາດ. ໃຫຍ່ເລີຍ. ຜັກຂາດ. ທີ່ຂ້ອຍປູກໄວ້ຫັ້ນບໍ່? ຂອງເຈົ້າເອົາມາເດ້. ອຸ້ຍ ງາມເວີຍ. ອັນນີ້ພີ່ນ້ອງເອີຍ ຜັກອັນອີເລີດ. ຜັກອີເລີດ. ເພິ່ນນະ ຜັກນາງເລີດວ່າຊັ້ນຊະ. ດຽວໆ ຊິໃຫ້ເບິ່ງກ່ອນພີ່ນ້ອງ. ແຕນຢູ່ຫັ້ນແຫຼະ. ໃສ? ນັ້ນແຫຼະ ໃນມວຍຫັ້ນ. ແຕນ? ອ້າວ ຂ້າງມວຍວ່າມີທັງແຕນອີກພີ່ນ້ອງເອີຍ. ເຮັດໄປສະທີແລ້ວພີ່ນ້ອງ. ເອົາເບິ່ງຜັກນາງເລີດທີ່ວ່າຫຼ້າປູກໄວ້ພີ່ນ້ອງ ນີ້ ເປັນເສີຍພີ່ນ້ອງນີ້. ໂອ້ ໝາກຫຸ່ງປູກໄວ້ເປັນ ແລ້ວກະຫົວສີໄຄທີ່ວ່າຫຼ້າປູກໄວ້ເປັນພີ່ນ້ອງເອີຍເນາະ. ເອົ້າ ຍັງແຕ່ຕົ້ນກ້ວຍຕິດໜີ້ເຈົ້າຢູ່ ຫຼືແນວໃດ? ດຽວຊິມາປູກໜ້າຝົນນີ້ແຫຼະເນາະ. ໂດຍ ໂດຍ. ດຽວຄ່ຳວ່າຊິມາໃຫ້ແກ້ວນຳແດ່ ມາໃຫ້ເຈົ້ານຳແດ່ ວ່າແລ້ວພຸ້ນແຫຼະເດີ. ເອົາ ໂອເຄເດີ ສະບາຍດີລຸງ ສະບາຍດີ. ເຮົາຊິໄດ້ເດີນທາງກ່ອນເດີ ເດີນທາງໄປພະລານກ່ອນເນາະ. ໂອ້ ໂດຍ ໂດຍ ໂດຍ. ຮະ? ແມ່ຢູ່ອັນນັ້ນ. ອໍ ແມ່ ຄິດຮອດແມ່ຕູ້. ໂດຍ. ຄິດຮອດເອື້ອຍ. ຄິດຮອດເອື້ອຍເພິ່ນ ເພິ່ນວ່າຢູ່ດີມີແຮງ ເພິ່ນວ່າ. ໂດຍ ໂດຍ ໂດຍ. ມີແຮງເດີ ເພິ່ນກະ. ໂດຍ. ຈຸດໃຫ້ໄດ້ຄວາມໄຂ້ໃຫ້ມີ ເພິ່ນກະ. ໂດຍ ໂດຍ ໂດຍ. ລ່ຳລວຍ ລ່ຳລວຍເພິ່ນກະເດີລູກເດີ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ມາລະກະຊິເດີນທາງຕໍ່ພີ່ນ້ອງເດີ. ອັນ ໄປກ່ອນເດີລູກເດີ. ໂດຍ ໂດຍ. ຢູ່ດີມີແຮງເນາະ. ເອົ້າ ກະຊິໄດ້ໄປກ່ອນພີ່ນ້ອງເອີຍ. ໂດຍ ໂດຍ. ໄປອັນ ຢ້ຽມຢາມອັນທາງອັນພະລານໄຊຕໍ່ພີ່ນ້ອງ ວາລະກະຊິໄດ້ອັນອອກໄປອັນນ່າຕໍ່ເນາະພີ່ນ້ອງເນາະ. ນີ້ ຫຼັງຈາກທີ່ມາຢ້ຽມລຸງໂຈຍ ເພິ່ນກະຢູ່ດີມີແຮງພີ່ນ້ອງເອີຍ. ໄກ່ໃຜນີ້? ໄກ່ເຈົ້າຈະຊື້ແລ້ວ. ມັນໄປຢູ່ພີ້ເນາະ. ເອົາ ໂອເຄເດີ. ເອົາ ໄປກ່ອນ ບາຍບາຍ. ອັນ ໄປ ສະຕາດເຄື່ອງຊ່າງ. ໂອເຄ ໄປແລ້ວພີ່ນ້ອງ ບາດນີ້. ເດີນທາງມາຮອດທາງດຳພີ່ນ້ອງເອີຍ ທາງແບງນະ ນາຊາຍພີ່ນ້ອງເອີຍ. ກະຖືວ່າ 20 ກິໂລ ອອກມາຈາກຈຸດສຸມ ແລ້ວມາແວະເຮືອນລຸງໂຈຍພີ່ນ້ອງເອີຍເນາະ. ກະພໍດີໝ່ອງ 20 ກິໂລ 20 ປາຍກິໂລພີ່ນ້ອງເອີຍເນາະ. ເຮົາກະຈະໄດ້ໄປຕໍ່ເສັ້ນທາງນີ້ພີ່ນ້ອງ. ມາຮອດພີ້ກະ ອັນລົດຕີນຮົ່ວພີ່ນ້ອງເອີຍ ເກີດລົດຕີນຮົ່ວບົດມາພຸ້ນ ໃຫ້ຊ່າງເພິ່ນດຳໜ້າໄປຈອດຖ້າພີ່ນ້ອງເອີຍ. ໂອ້ ລຳບາກພໍສົມຄວນພີ່ນ້ອງເອີຍ. ນີ້ພີ່ນ້ອງ ໃຫ້ຊ່າງເພິ່ນຈອດຢາງຖ້າພີ່ນ້ອງເອີຍນີ້. ຝົນກະຕົກປອຍໆ ພີ່ນ້ອງ. ນີ້ ໂອ້ ພີ້ ຕີນຮົ່ວເລີຍ. ບໍ່ຮູ້ວ່າໄປຢຽບຫຍັງມາເນາະ. ຕ້ອງປ່ຽນໃສ່ໃໝ່ກ່ອນພີ່ນ້ອງເອີຍ. ເປັນນ້ຳຢາງກັດບໍ່? ຄືວ່າຊື້ຢາງໃໝ່ໆໜຶ່ງ. ໃສ່ມັນບາງບໍ່? ໃສ່ນອກຢາງບໍ່? ບໍ່ຊ່າງ. ແມ່ນ ປ່ຽນໃໝ່ໆເດ້ນີ້ ປະມານໄດ້ຢູ່ປະມານ 3 ເດືອນ ໃສ່ຂອງແທ້ ກະຍັງບໍ່ແທ້ຢູ່ພີ່ນ້ອງເອີຍ. ຮົ່ວອີກແລ້ວ. ເອົ້າ ກະຍັງອີກປະມານ 20 ກິໂລພີ່ນ້ອງ. ເອົາ ຂໍໂທດຂໍອະໄພນຳ ຍັງຢູ່ 20 ກິໂລພີ່ນ້ອງເອີຍ. ເຮົາຈະເດີນທາງຕໍ່ໄປເລີຍ. ຮະ? ໂອ້ຍ ທະລຸເລີຍພີ່ນ້ອງເອີຍ. ເປັນໄດບາດນີ້? ປ່ຽນຢາງບໍ່ແຫຼະ? ຮະ? ອໍ ເອົາ ວ່າແລ້ວກະຊິໄດ້ປ່ຽນຢາງໃໝ່ເນາະ. ຊອດເລີຍພີ່ນ້ອງ ແຍ່ເລີຍ. ມັນ ສົງໄສຊິໄດ້ປ່ຽນຢາງໃໝ່ແລ້ວເນາະ. ໂອ້ ຊິຮອດໃສຢູ່ບໍ່ບັດນີ້? ຮະ? ເອົາໄປກ່ອນເນາະ ທີ່ໄປອັນ ພະລານ ຮອດຢູ່ ກັບມາໄດ້ຢູ່ບໍ່? ຖ້າເຂົ້າພຸ້ນແລ້ວບໍ່ຮອດແລ້ວເນາະ. ເຂົ້າຈຸດສຸມຊິຮອດຢູ່ບໍ່ບັດນີ້? ເອົາ ພີ່ນ້ອງເອີຍ ຊິໄດ້ຈ່າຍເງິນໃຫ້ເພິ່ນກ່ອນ ເທົ່າໃດລະ? 60 ພັນເນາະ. ນີ້ກໍເດີ ມື້ນີ້ກະຊ່ວຍອີ່ຫຼີພີ່ນ້ອງເອີຍ ບາດນີ້ ເອົາ ຂອບໃຈເດີຊ່າງເດີ. ຊິໄດ້ປ່ຽນຢາງລົດໃໝ່ກ່ອນພີ່ນ້ອງເອີຍ. ນີ້ ໂອ້ ຕັດໃສ່ຍັງບໍ່ພໍ ຢາງຮົ່ວອີກບາດນີ້. ເອົາ ພີ່ນ້ອງ ໄປພໍ້ກັນຢູ່ໂຮງງານອາລູຊິງເລີຍພີ່ນ້ອງເອີຍ. ໂອເຄ ເປັນໄດຊ່າງ? ເປີດແດ່ກະແຈ ເປີດເລີຍ ຢັດເລີຍ ຢັດອີກ. ບໍ່ວ່າຕິນ້ຳມັນເບິດ ນ້ຳມັນຊື້ແຕ່ຖັງ. ໂອ້ ເດີ ເອົາໄວ້ ຢ່າແຮງ ກຶ້ງໝົດດຽວໂລດ. ຫ້ວຍ ເປັນອະໄລ? ເອົາ ພ້ອມຫຼືຍັງ? ໄປພີ່ນ້ອງເອີຍ ໄປພໍ້ກັນຢູ່ໂຮງງານອາລູຊິງເລີຍພີ່ນ້ອງ. ໂອເຄ. ເອົາ ໂອເຄເນາະ ບ່າວຫຼ້າກໍເດີນທາງມາຮອດໂຮງງານອາລູຊິງແລ້ວພີ່ນ້ອງເອີຍ. ນີ້ ຊິເຂົ້າໄປສອບຖາມເພິ່ນລາຄາເນາະ ພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງເອີຍ ເພິ່ນຜະລິດສັງກະສີນຳແດ່. ສະບາຍດີ. ອັນນ່າ ຢາກຈະມາຊື້ອາລູຊິງນີ້. ແມ່ນ ຢາກຈະມາຖາມລາຄາເບິ່ງ. ຮະ ບໍ່ ແມັດເທົ່າໃດນະ? ເອົາໄປສົ່ງຫັ້ນແຫຼະ. ຊ່າງມາອະທິບາຍເພິ່ນຟັງດູ. ໄດ້ໃຊ້ຫົວໜ້າ. ອໍ ຕ້ອງໄປຟັງນັ້ນບໍ? ໄປໆ ດຽວເຮົາໄປເວົ້າກັບຫົວໜ້າໃຫ້ຟັງ. ແບັດກໍຊິເບິດພີ່ນ້ອງເອີຍ ບໍ່ຮູ້ວ່າຊິຖ່າຍທັນຫຼືບໍ່. ໄປ ເອົາໄປສົ່ງ 75 ພຸ້ນນະ ແມັດໜຶ່ງ. ໂດຍ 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 ມາຍັງ. ເອົາ ພີ່ນ້ອງເອີຍເນາະ ບ່າວຫຼ້າກະຊິໄດ້ຈຳກ່ອນເນາະ ເພິ່ນບອກວ່າໃຫ້ຈຳກ່ອນປະມານລ້ານໜຶ່ງ ພີ່ນ້ອງເອີຍເນາະ. ກະທັງເບິດກະເບິ່ງ ດຽວຈະອ່ານເບິ່ງບິນກ່ອນພີ່ນ້ອງເອີຍ. 7,920,000 ກີບພີ່ນ້ອງເອີຍ ທັງເບິດເນາະ. ບ່າວຫຼ້າກະຈະຈຳກ່ອນລ້ານໜຶ່ງພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົ້າ ໂອເຄພີ່ນ້ອງ ຈຳນວນບິນ ໂອເຄພີ່ນ້ອງ ກະມື້ອື່ນລໍຮັບອັນອາລູຊິງເລີຍພີ່ນ້ອງເອີຍເນາະ. ເອົາລະ ກະຈະໄດ້ເດີນທາງກັບກ່ອນພີ່ນ້ອງ ເພາະວ່າຫຼັງຈາກນີ້ເຮົາກໍຈະໄດ້ອັນໄປພົບໄປພໍ້ກັນຢູ່ທີ່ບ້ານທາງອັນອ້າຍແກ້ວເລີຍພີ່ນ້ອງ. ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ.